ອັນຍັງເບິ່ງເຖົາ ມາເບິ່ງເຖົາຍັງວ່າ ພຸ້ນ ພຸ້ນ ເອົາໄປກິນກັນເດີ. ເຮັດກິນໃຫ້ພໍ່ຕຽງເດີ. ນັ່ງລົງ ນັ່ງລົງດີ ນັ່ງດີຕິລູກ ນັ່ງດີ. ຕົ້ມໄກ່ຕ້ອງແບບຫຼົ່ນໆອອກໝົດນີ້ນະ ແລ້ວກະໜັງໃໝ່ໆແນວໜຶ່ງຈັກແຊບພີ່ເນາະ. ເຮົາເຜົາເຮົາຫຍັງ ເຮົາເຮັດມັນຫອມ. ກ້ອຍໂຕນີ້. ໃສ່ບໍ່ນີ້ເນາະ ນີ້ ໂອ້ ຕົ້ມສະໝຸນໄພ. ໂອເຄ. ໂທ້ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ມາຢູ່ເຮືອນຢູ່ຊານພີ່ເນາະ. ຕື່ນເຊົ້າມາກໍໄດ້ ຫຼັງຈາກມາແຕ່ວັດແຕ່ວາພີ່ເນາະ ມື້ໜຶ່ງກໍໄປວັດພີ່ເນາະ ເຂົ້າວັດເຂົ້າວາ ໄປຈັງຫັນ ເຂົ້ານ້ຳຕຳປາໃຫ້ວັດໃຫ້ວາເພິ່ນພີ່ເນາະ ເພາະວ່າບໍ່ມີຄົນເຂົ້າໄປນະ ກໍເລີຍວ່ານ້ອງເຂົ້າໄປພີ່ນ້ອງເອີຍເນາະ ບໍ່ມີຄົນເຂົ້າໄປຈັງຫັນໃນວັດ ໂອ້ ພີ່ນ້ອງເອີຍ ບໍ່ມີໃຜ ບ່າວນົງກໍເລີຍວ່າເຂົ້າໄປຈັງຫັນໃຫ້ທາງພະອາຈານເພິ່ນເນາະ ກັບຈົວຄູບາ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ມື້ນີ້ກໍມາເຮັດຢູ່ເຮັດກິນກ່ອນພີ່ນ້ອງ ຫຼັງຈາກມາແຕ່ວັດແຕ່ວາ ເຮັດຢູ່ເຮັດກິນ ລໍຖ້າທາງບ່າວຕຽງເພິ່ນມາພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວອອກເດີນທາງ ເພາະວ່າເພິ່ນກໍລົງມາລາວໃຕ້ແລ້ວພີ່ນ້ອງເນາະ. ບ່າວນົງກໍເລີຍເຮັດຢູ່ເຮັດກິນກ່ອນ ລໍຖ້າເພິ່ນ ບໍ່ມີຫຍັງກິນພີ່ນ້ອງ. ມື້ນີ້ກໍບ່າວນົງຊື້ໄກ່ ໄກ່ຕີນດຳພີ່ນ້ອງ ໄກ່ສະໝຸນໄພ ໄກ່ຕີນດຳພີ່ນ້ອງເນາະ ໄກ່ສະໝຸນໄພ ຊິເຮັດຢູ່ເຮັດກິນ ລໍຖ້າເພິ່ນພີ່ນ້ອງເນາະ ແລ້ວກະອອກເດີນທາງ ວ່າທາງທີມງານຊິໄປໃສຕໍ່ ມື້ນີ້ກະລໍເບິ່ງລໍຊົມເດີພີ່ນ້ອງເດີເນາະ ໃນຊ່ອງທາງບ່າວຕຽງທອງນຳແດ່ພີ່ນ້ອງເນາະ ແລ້ວກະທາງຊ່ອງທີມງານ ວ່າຊິໄປໃສ ກໍລໍລຸ້ນລໍຊົມນຳກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຢູ່ເອວາກັນ ຂີ່ລົດເຫັນ ໄປ ເອວາ ໄປ ໄປ ນັ່ງດີເຈົ້າ ຈັກມັນຢູ່ຊ່າງນັ້ນ ນັ່ງດີ ນັ່ງດີ ນັ່ງດີລູກ ນັ່ງດີໆເວີຍ ມັນອີງທາງຫຼັງ ອີງດີ ລອງອີງເບິ່ງ ອີງເບິ່ງ ອີງເບິ່ງ ໂອ້ ຂີ່ລົດບັດນີ້ ມີແຕ່ອົມມືພີ່ນ້ອງເອີຍ ເອວານີ້ ມັກອົມມື. ສະບາຍດີໄວ້ ສະບາຍດີປ້າລຸງໄວ້ ສະບາຍດີ ສະບາຍດີປ້າລຸງ ເປັນບໍ່ ເອວາ? ເອວາ ເອວາເອີຍ ເອວາເອີຍ ໂອ້ໂຫ ຮະ ຫຍາມ ຫຍາມ ບໍ່ດູດນະເວີຍ ມືເວີຍ ຂີ້ດຽດນະເວີຍ ນັ້ນ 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 ເຈະເລາະເລີຍຂອງບ້ານ ຄົນມັກເລາະ ຄົນໃສ່ເລາະ ຕົວນີ້ ນັ້ນ ໂອ້ ຂັບລົດບໍ່ເອີຍ ຂັບລົດບໍ່ ໃຫ້ຂັບລົດບໍ່ ເອວາຂັບລົດບໍ່ ເອວາຂັບລົດບໍ່ ຍັງເບິ່ງເຖົາ ຍັງເບິ່ງເຖົາຍັງວ່າ ພຸ້ນ ພຸ້ນ ມັນກິນເຂົ້າເລີຍ ກິນເຂົ້າ ກິນອຸແລ້ວນີ້ ຊິຕົກເລີຍພີ່ນ້ອງເອີຍ ມັນນ້ອຍໂພດນະນີ້ ມັນມີແຕ່ເບື້ອງ. ເອົາ ເງິນ ເງິນ ພໍ່ເພັດກິນເດີ ພໍ່ເພັດກິນກໍເດີ ເຮັດກິນໃຫ້ພໍ່ຕຽງເດີ. ນັ່ງລົງ ນັ່ງລົງດິ ເຮັດຢູ່ເຮັດກິນກ່ອນ. ເຮັດກ້ອຍບໍ່? ບັກນາວມີບໍ່? ມີບໍ່? ຮະ? ຄືມີ ມີເຮັດກ້ອຍນະ ເຖິງຕົ້ມນ້ຳແດ່ ກ້ອຍນ້ຳແດ່. ໂດ ຊິເຮັດຕົ້ມໄກ່ພີ່ນ້ອງເນາະ ແລ້ວກໍກ້ອຍນີ້ ເຮັດກ້ອຍໄກ່ລະ. ພໍລະມາຄືນນີ້ເດິກເລີຍ ໜ້າຈະລຸກກັບພຸ້ນແຫຼະ ປະມານ 11 12 ໂມງແລ້ວລຸກມາພີ້. ພໍດີງາມແລ້ວເນາະ ເຮັດກ້ອຍເຮັດຫຍັງແມ່ນບໍ່? ເອົາໄວ້ແລ້ວຄ່ອຍມາ ແລ້ວຄົນໆ ກໍກິນ. ຄືວ່າຈະວ່າມື້ນີ້ນີ້ເພິ່ນກຳລັງຊິມາ ມາຄືນນີ້ເດ້ລະມາ. ພໍລະມາແຕ່ເຊື່ອລາວຢູ່ພີ່ນ້ອງເອີຍເນາະ ລາວຂັບລົດ ລາວໄປສົ່ງແມ່ລາວພອກໄຕ ແລ້ວກະລາວບໍ່ໄດ້ພັກໄດ້ເຊົານະ ບ່າວນົງຍອມ ຍອມເລີຍພີ່ນ້ອງ ຍອມໃຈບ່າວຕຽງ ຂັບລົດຂັບລາງລາວບໍ່ໄດ້ພັກໄດ້ເຊົາ ໄປເລີຍ. ແມ່ລາວເຈັບໄດ້ລາວກໍຍັງໄປນະ ສູ້ເພື່ອຄອບຄົວຄົນເຮົາ. ແມ່ເຈັບມາແຕ່ເພິ່ນວ່າ ຢາແລ້ວກໍໄປຖ່າຍຄລິບ ມື້ໜຶ່ງນີ້ແມ່ນ້ອຍຖ່າຍສອງຄລິບສາມຄລິບລະຖ່າຍ ລະເລາະໄປ. ແມ່ນ້ອຍລະຂີ່ລົດກໍໄກໄດ໋ພີ່ນ້ອງ ຄືເຊໂປນນີ້ປະມານ 200 ກິໂລລະໄປ. ຄືບໍ່ໄດ້ໄກ ບໍ່ໄດ້ໄກເດ້ລະໄປ ໄປຄົນດຽວເດ້. ໄປຈະເຫັນ ແລ້ວກະນອນຫ້ອງພັກ ໂຮງແຮມນອນ ແລ້ວກະຕື່ນເຊົ້າມາຢູ່ປະມານສອງມື້ສາມມື້ລະຢູ່ ເຈົ້າວ່າເຊໂປນ ແລ້ວກະເມືອພອກໄຕ ພາແມ່ໄປໂຮງໝໍ ບໍ່ໄດ້ພັກ ເອີ້ນນະ ພາແມ່ໄປໂຮງໝໍ ແລ້ວກະນີ້ແຫຼະ ກະລົງມາລາວໃຕ້ບາດນີ້ພີ່ເນາະ. ລາວພາແມ່ລາວໄປວານນີ້ ພາແມ່ໄປໂຮງໝໍ ມາປຶບຄ່ຳ ຈັກຕອນໃດກິນເຂົ້າບໍ່ຮູ້ ມາປຶບມາເລີຍ ຮອດພີ້ ສ່ຳຫາຍໂຕ. ນີ້ລາວມີແຕ່ວ່າເຈີກັນເທົ່າໃຕ້ ມື້ອື່ນມື້ນີ້ມາແລ້ວເຈີກັນແຫຼະ ແບບຄືວ່າມັນໃກ້ໆນີ້ ລາວຂີ່ລົດຄືວ່າສ່ຳນີ້ ສ່ຳຕະຫຼາດນີ້ເນາະ ເປັນ ວ່າບໍ່ແມ່ນຂີ່ລົດນະ ແບບສ່ຳຫາຍໂຕ ເອົາໄປນີ້ໄປ ແບບແວບຫັ້ນແວບນີ້ລາວໄປ ເຊື່ອພີ່ນ້ອງເນາະ. ຄັນວ່າລາວຕັ້ງໃຈຊິມານີ້ ລາວບໍ່ຍາກ ລາວໄປໃສມາ ຄັນລາວຊິໄປ ສົມມຸດລາວຊິໄປ ຄືໄປ ຄັນລາວວ່າມື້ນີ້ໄປ ຄືໄປແລ້ວ ແບບບໍ່ແນ່ນອນ ຈັກບໍ່? ມື້ນີ້ບາງທີລາວວ່າບໍ່ໄປເດີ ເຈົ້າບໍ່ເຫັນ ບາງທີຕອນແລງມາກໍມີ ລາວແບບເຊື່ອລາວ ລາວຫາເງິນ ຄືວ່າ ແລ້ວກໍຊ່ອຍເຫຼືອສັງຄົມ. ບ່າວນົງຍັງບໍ່ໄດ້ສ່ຳນັ້ນດອກພີ່ນ້ອງເນາະ ວ່າປະລູກປະເມຍນີ້ ເພິ່ນວ່າລາວປະເປັນເດືອນພຸ້ນໄດ້ລາວເມືອ ລາວຊ່ອຍແຕ່ກີ້ຈົນລູກເມຍບໍ່ໄດ້ຢູ່ເລີຍນະ ໄປເລີຍລະ ມາ ລູກສາວໄຫ້ແລ້ວມາ ເຮັດຢູ່ເຮັດກິນກ່ອນພີ່ນ້ອງເນາະ. ລູກສາວກໍໄຫ້ເອີຍ ເພາະວ່າຕ້ອງລົນເນາະ ບໍ່ລົນບໍ່ໄດ້ ມັນຈະຄາວນະ ໄກ່ນີ້ ມັນເປັນຄາວດຽວໝົດໄດ໋ ມັນຈະຄາວເນາະ. ບ່າວນົງຕົ້ມໄກ່ຕ້ອງແບບລົນອອກໝົດນີ້ນະ ແລ້ວກະໜັງໃໝ່ໆແນວໜຶ່ງຈັກແຊບພີ່ເນາະ ຕົ້ມໄກ່ ຫຼືວ່າກ້ອຍໄກ່ກໍໄດ້ ນີ້ແທ້ເຮົາປີ້ງໃນໄກ່ນີ້ ປີ້ງໆແລ້ວ ໂອ້ ເອົາມາກ້ອຍແຊບພີ່ເນາະ ປີ້ງໆກ້ອຍບາດນັ້ນ ຕາມສູດບ່າວນົງນະ. ເຮັດຢູ່ເຮັດກິນນີ້ແຫຼະ ຈະໄດ້ອອກໄປພີ່ເນາະ ແຕ່ລະມື້ແຫຼະ ແຕ່ວ່ານ້ອງບໍ່ຊູໄດ້ຖ່າຍຄລິບຊື່ໆເນາະ ບໍ່ໄດ້ຖ່າຍນະ ການກິນການຢາກບໍ່ໄດ້ຖ່າຍດອກພີ່ເນາະ ຄືມື້ນີ້ບໍ່ມີຄລິບ ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງຮັບເບິ່ງຮັບຊົມ. ນ້ອງເມກວ່າເຈັບມາກໍບໍ່ໄດ້ຖ່າຍເນາະ ແຕ່ກິນຄູ່ມື້ ນ້ອງເມກມາວ່າເຈັບມາ ກໍກິນນີ້ແຫຼະ ກິນເຂົ້າກິນນ້ຳແລ້ວຈຶ່ງໄປພີ່ເນາະ. ທາງບ່າວເຈັບ ທາງນ້ອງເມກເພິ່ນໄດ້ອອກໄປເຮັດວຽກນະ ເພາະວ່າກິນຢູ່ນອກບໍ່ໄດ້ກິນດອກພີ່ນ້ອງເນາະ. ກິນເຂົ້າກິນນ້ຳຢູ່ເຮືອນແລ້ວຈຶ່ງກິນ ຍັງຫັ້ນບໍ່ໄດ້ກິນພີ່ເນາະ. ອີ່ຕົນນ້ອງນຸ່ງແຫຼະ ມາເຮົາກໍຕ້ອນຮັບຢ່າງດີນະ ບໍ່ວ່າໃຜໆພີ່ເນາະ ມາກັບບ່າວນຸ່ງກໍຕ້ອນຮັບຢ່າງດີ ສ່ຳທີ່ບ່າວນຸ່ງຕ້ອນຮັບໄດ້. ກໍມັນຊິຢ້ານແຕ່ຕ້ອນຮັບບໍ່ດີຫັ້ນແຫຼະ ບ່າວນຸ່ງເນາະ ທຸກສິ່ງທຸກຢ່າງ. ແຕ່ວ່າຄືວ່າຕຽງກໍບອກຢູ່ພີ່ເນາະ ເພິ່ນວ່າບໍ່ໃຫ້ຍຸຕິນະ ໃນການ ອັນໃດມັນສະດວກສະບາຍເຮົາ ອັນໃດມັນບໍ່ຂາດບໍ່ຂ້ອງ ອັນໃດມັນຊິບໍ່ເປັນພາລະ ຫຼືວ່າບໍ່ຫຍຸ້ງບໍ່ຍາກ ກໍເຮັດລາວວ່າເນາະ. ຖ້າວ່າອັນໃດມັນເປັນ ມັນຫຍຸ້ງມັນຍາກເຮົາ ລາວບໍ່ໃຫ້ເຮັດນະພີ່ເນາະ. ກໍເຊື່ອ ຄືລາວວ່າ ການເຮັດ ເຮັດດີກັບໝູ່ຄູ່ ເຮົາກໍຕ້ອງເຮັດດ້ວຍໃຈນະ ແລ້ວກໍມັນບໍ່ມີບັນຫາຫຍັງທາງຄອບຄົວ ແລ້ວກໍມັນບໍ່ໄດ້ຫຍຸ້ງຍາກອີ່ຫຍັງຫັ້ນນະ. ເຮົາເຮັດແລ້ວມັນກໍສະບາຍໃຈ ຜູ້ກິນກໍສະບາຍພີ່ເນາະ. ເພິ່ນກໍກິນແຊບພີ່ນ້ອງເນາະ. ຖ້າເຮັດແລ້ວມັນຫຍຸ້ງມັນຍາກໃນເຮືອນໃນຊານ ຄືແບບເຮັດແລ້ວມັນບໍ່ມີເວລານະ ໃນການເຮັດກິນ ຄັນວ່າເຮັດຢາກ ມັນກໍ ຄົນເຮົາມັນກໍບໍ່ຄືກັນເດ້ພີ່ເນາະ. ບາງຄັ້ງກໍບໍ່ມີເວລາເດ້ ຄືບ່າວນຸ່ງນີ້ ຕາມເບິ່ງນີ້ເຂົາເຈົ້າວ່າ ບ່າວນຸ່ງບໍ່ຈັກເບິ່ງລູກເບິ່ງເຕົ້າເນາະ ບໍ່ຈັກເຮັດຢູ່ເຮັດກິນ ຄືຊິຫຍຸ້ງຍາກ ບ່າວຕຽງເພິ່ນວ່າເນາະ. ແຕ່ວ່າມັນກໍບໍ່ຍາກປານໃດເນາະ ບ່າວນຸ່ງກໍເຮັດກິນທຸກມື້ນັ້ນແຫຼະ. ບາງຄັ້ງກໍຊື້ ບາງຄັ້ງກໍເຮັດເນາະ. ຄືນ້ອງເມກມານີ້ກໍບໍ່ກິນບໍ່ຍາກຫຍັງເນາະ ນ້ອງເມກບາດເຈັບ ບ່າວນຸ່ງກໍຊື້ເອົາ. ບ່າວຕຽງນີ້ກໍເພິ່ນກິນບໍ່ໄດ້ນະເນາະ ກິນແບບປະເພດມັນເຜັດມັນເຄັມບໍ່ ມັນອຸ້ງນະ ເອີ້ນວ່າແບບເຜັດເຄັມຫຼາຍກໍບໍ່ໄດ້ນະ. ເພິ່ນກໍເລີຍວ່າເຮົາເຮັດ ເຮົາຮູ້ເພິ່ນວ່າ ເພິ່ນກິນສ່ຳນີ້ສ່ຳນັ້ນເນາະ. ກໍເລີຍວ່າຮູ້ໝົດບໍ່ ກໍຮູ້ບໍ່ໝົດເນາະ ແຕ່ວ່າເຮົາຮູ້ວ່າສ່ຳນີ້ເພິ່ນກິນນະ ເພິ່ນເຫັນເພິ່ນກິນແຕ່ລະເທື່ອນະ ເຮົາກໍໄປກິນນຳເພິ່ນນະ ເພິ່ນມັກແບບນີ້ແບບນີ້ນະ ເຮົາກໍເລີຍເຮັດໃຫ້ໄດ້ເນາະ. ຄືນ້ອງເມກບາດເຈັບ ເພິ່ນບໍ່ໄດ້ຕິຫຍັງນະ ກິນໄດ້ໝົດແນວໃດກໍຄືບ່າວນຸ່ງ ເພາະວ່າເພິ່ນກໍບໍ່ໄດ້ເປັນພະຍາດຫຍັງນະ. ເຮົາກໍຕ້ອງຊື້ເອົາກໍໄດ້ເນາະ. ຄືບ່າວຕຽງນີ້ ຄັນກິນຢູ່ຮ້ານນີ້ກະຍາກແດ່ເນາະ ມັນເຮັດກິນເຮັດຢາກະມັນປະດົນແດ່ເດ້ ເຂົ້າປະມັນກະຊິສົ້ມຊິຫຍັງຫັ້ນນະ ພະຍາດກະເພາະລຳໄສ້ລາວ ອັນຕະລາຍ ຄືແມ່ເຖົ້າບ່າວນຸ່ງຫັ້ນແຫຼະ ເຫັນບໍ່ ອັນຕະລາຍເດ້ພີ່ນ້ອງເນາະ ເປັນໂລກກະເພາະ. ໂອ້ຍ ຂາຈັບກ້ອງກໍໃຫ້ບ່າວມິກບ່າວສາຍໝົດພີ່ນ້ອງເນາະ ບ່າວນຸ່ງກໍເລີຍບໍ່ໄດ້ໃຊ້ ໃຫ້ນ້ອງໃຫ້ນຸ່ງໝົດ ຊິຊື້ໃໝ່ນີ້ແຫຼະ ອີ່ຕົນນ້ອງ ກໍເລີຍໃຫ້ນ້ອງນຸ່ງໝົດເລີຍພີ່ນ້ອງເນາະ ອີ່ຕົນເພິ່ນ ໃຫ້ເພິ່ນຖ່າຍຄລິບຖ່າຍຫຍັງຫັ້ນນະ ເຫັນອີ່ຕົນນ້ອງນຸ່ງ ໃຫ້ເພິ່ນຕັ້ງໃຈຖ່າຍຄລິບ. ກໍເລີຍວ່າຊື້ເອງຊື້ໃໝ່ເນາະ ມັນກໍບໍ່ເດືອດຮ້ອນປານໃດດອກ ສ່ຳຄ່າຈັບກ້ອງ ດຽວພໍມີເງິນຊື້ຢູ່ພີ່ນ້ອງເນາະ ສ່ຳຄ່າຈັບກ້ອງ ແຕ່ນ້ອງນຸ່ງບໍ່ມີລາຍໄດ້ເລີຍ ຄືບ່າວມິກ ບ່າວນຸ່ງກໍຈຳເປັນຊື້ໃຫ້ນ້ອງເພິ່ນ ຕອນນັ້ນເອົາໃຫ້ນ້ອງ ໂຕຂອງບ່າວຕຽງໃຫ້ ທີ່ແມ່ ທີ່ FC ເພິ່ນຊື້ມາໃຫ້ ຄ່າຫຍັງ ເພິ່ນວ່າກັນສັ່ນພີ່ນ້ອງ ບ່າວນຸ່ງກໍເອົາໃຫ້ບ່າວຊາຍເພິ່ນ ມັນບໍ່ມີກັນສັ່ນຫັ້ນນະ ບ່າວຊາຍ ພີ່ນ້ອງເອີຍເນາະ. ໃຜເອີຍ? ໃຜ? ຮະ? ຢ້ານເດ້ພີ່ນ້ອງ ເດັກນ້ອຍ ຄົບ ຄົບ ຄົບນະ ຢ່າໄດ້ໄປຄົບໝາຄົບເດ້ ຢອກໝູຢອກໝາອັນຕະລາຍເດ້ເນາະ ເດັກນ້ອຍພີ່ນ້ອງ. ເຮັດແລ້ວມັນສະບາຍໃຈພີ່ນ້ອງເນາະ ມັນບໍ່ຫຍຸ້ງບໍ່ຍາກ ເຮົາກໍຄືເຮົາເຮັດຫຍັງກິນນັ້ນແຫຼະ ເຂົ້າວັດເຂົ້າວາບໍ່ ເຮັດໃຫ້ພໍ່ແມ່ ເອົາເຜົາໃຫ້ໄກ່ເລີຍ ໄກ່ເລີຍຈ້າ ເຮົາເຜົາເຮົາຫຍັງ ເຮົາເຮັດມັນຫອມ. ເອີຍ ຄາຈັບກ້ອງກໍໄດ້ ໂໝດໃໝ່ພີ່ນ້ອງເອີຍ ຄາຈັບກ້ອງບ່າວນົງ ຈັກເຫັນຈັກບໍ່ ເພາະແມ່ເອວາລິນກະ ເພິ່ນອາບນ້ຳ ບໍ່ ມີແຕ່ດວງຕາແຫຼະ ດວງຕາກໍໄປໂຮງຮຽນ ດວງຕາກໍໄປໂຮງຮຽນ. ໄກ່ສະໝຸນໄພ ຄືໄກ່ຕີນດຳ ຕາມເຂົາວ່າເດ້ ບ່າວນົງກໍບໍ່ຮູ້ ຈັກແມ່ນຈັກບໍ່ ແຕ່ວ່າຕົ້ມບໍ່ໄດ້ໃສ່ສະໝຸນໄພເດີພີ່ນ້ອງເດີ ບ່າວຕຽງວ່າ ຄືແຊບແທ້ ຕົ້ມໄກ່ ບ່າວນົງກໍບໍ່ໄດ້ໃສ່ຫຍັງນະ ໃສ່ເກືອແປ້ງນົວໜ້ອຍເນາະ ແລ້ວກໍໝາກເຜັດ ໝາກເລັ່ນ ໝາກເຂືອເຂືອ ໝາກເລັ່ນເນາະ ແລ້ວກໍລົງໄປເຮັດກິນ ແລ້ວກໍໃສ່ເກືອແປ້ງນົວ ໃສ່ສົ້ມ ໃສ່ຫົວສີໄຄ ກໍແລ້ວເລີຍເນາະ ບໍ່ໄດ້ຍາກນະເຮັດ. ເພາະວ່າແຕ່ເພິ່ນກະ ເພາະແຕ່ກີ້ບ່າວນົງກະເຮັດກິນກະຢ້ານບໍ່ຖືກໃຈເພິ່ນເນາະ ແຕ່ດຽວນີ້ເຮົາກະເຮັດສະອາດຫັ້ນນະ ພໍເຮັດແລ້ວບ່າວນົງກະຖ່າຍຄລິບນຳແດ່ບາງທີ ເຮົາເຮັດບໍ່ໄດ້ສົກກະປົກເດ້ພີ່ນ້ອງ ບ່າວນົງກະລ້າງແຫຼະ ລ້າງສາມສີ່ເທື່ອລ້າງ ມັນຊິລ້າງເທື່ອດຽວ ລ້າງນີ້ແຫຼະ ໝັ້ນໃຈວ່າສະອາດ ເພາະປະເພດໜັງນີ້ຊິລອກໆ ແລ້ວມາຊອຍ ໂອ້ ຄັກ ເລີຍເຮັດລາບພີ່ນ້ອງເນາະ ເພາະແກະອອກກໍຍາກເດ້ໜັງ ຖ້າເຮົາບໍ່ເຜົາ ເຜົານີ້ແກະງ່າຍ ຖ້າຈະເຜົາ ເຜົາແລ້ວກະມັນຊິສຸກຫັ້ນນະ ພີ່ນ້ອງ ໜັງ ນີ້ ເຮົາກໍແກະອອກລອກງ່າຍນະ ເຮັດລາບເຮັດຫຍັງກໍສຸດຍອດເລີຍ ເທິງຫອມອີກ ແຕ່ຊື້ຢູ່ຮ້ານ ກິນຢູ່ຮ້ານເປັນ ເຂົາກໍເຮັດ ກໍບໍ່ຢາກສະອາດປານໃດແຫຼະ ແຕ່ເຮົາຕ້ອງກິນ ບໍ່ໄດ້ຂີ້ຄ້ານແດ່ກໍຊື້ຢູ່ຕະຫຼາດເນາະ ຊື້ຕະຫຼາດກໍ ເຮົາກໍຮູ້ແຫຼະສະພາບວ່າເປັນຈັ່ງໃດ ກໍຕ້ອງໄດ້ກິນ. ອາບນ້ຳພີ່ນ້ອງເນາະ ເອວາລິນ. ຮຽບຮ້ອຍ. ກໍເຊັດຕົ້ມນຳແດ່ ກ້ອຍນຳແດ່. ເຫັນເຂົາເຮັດຢູ່ໃນນັ້ນເຟສ ເຂົາລອກຄັກຢູ່ນະ. ຊິຕັດ ແຕ່ເອົາຊີ້ນກ່ອນ. ຊີ້ນໂຕນີ້ນີ້ ຄັນຢາກພັກມັນແຊບ. ຄັກເລີຍຊີ້ນໄກ່ໂຕນີ້. ໄກ່ສະໝຸນໄພ. ກະດູກນີ້ຕົ້ມ ຄັນວ່າກະດູກກະບໍ່ດອກ ຊີ້ນ ຕິດຊີ້ນໄປເນາະ. ດຽວນີ້ຖ່າຍຄລິບກໍຢາກຢ້ານໝົດພີ່ນ້ອງເນາະ. ຈັບມີດຈັບຫຍັງກໍຢ້ານອັນຕະລາຍ ເລີຍບໍ່ຢາກໃຫ້ເຫັນປານໃດມີດພີ່ນ້ອງເນາະ. ກັບເປັນຊີ້ນຂອງ ອັນນີ້ແບບເປັນເລືອດເປັນຫຍັງຫັ້ນນະ. ເພາະຊ່ອງເບົາລີກະປິດສ້າງລາຍໄດ້ພີ່ນ້ອງເນາະ. ອັນຕະລາຍຫຼາຍ ການເວົ້າການວ່າກະ ມັນກະຈັບໝົດເດ້ດຽວນີ້. ເວລາເຮົາເວົ້າຫຍັງກະບໍ່ຢາກໃຫ້ເວົ້າໃສ່ຄວາມຮຸນແຮງປານໃດເດີ. ກົດຢູທູບປ່ຽນໃໝ່ຕະຫຼອດ. ຊີ້ນອົງກໍຫຼາຍເລີຍ. ຕົ້ມມັນຈັ່ງຊອຍງ່າຍ. ກ້ອຍໂຕນີ້. ຕົ້ມຢູ່ພຸ້ນເນາະ. ຮຽບຮ້ອຍ. ຮ້ອນ. ຄັນວ່າເຮົາຊອຍຕອນດິບໆ ມັນຫຍາບ. ຕົ້ມແລ້ວສຸກແລ້ວມາຊອຍມັນກໍບໍ່ຫຍາບ. ຊອຍຈັກພັກ. ຮ້ອນໆ ນັ່ງຊອຍນຳຫຼັງ ພໍຊິພັກ ມັນຊິໝຸ່ນກັບເຄື່ອງໃນ. ລືມຕົ້ມໄສ້ໃສ່ກັບຕັບ. ໜ່ວຍຖົງຕາຕົວນີ້ ມັນມາຕ້ອງຮຽນ ຊິມາກິນແລ້ວກໍໄປເລີຍພີ່ນ້ອງເນາະ. ແມ່ງກ້ອຍກໍເຫຼືອເຟືອແຫຼະພຸ້ນ ຫຼາຍເຕີບ. ຊອດຫອມໄວ້ພີ່ນ້ອງ. ໃສ່ບໍ່ນີ້ເນາະ ນີ້ ບີ ໃສ່ຕົ້ມ ໃສ່ຕົ້ມ ແຊບຢູ່ບໍ່? ເອົາ ພີ່ນ້ອງເອີຍ ຕົ້ມບາດນີ້ ໂອ້ ຕົ້ມສະໝຸນໄພ. ໂອເຄ ບາດນີ້ພີ່ນ້ອງເອີຍເນາະ ມີແຕ່ລໍຖ້າເພິ່ນແຫຼະ ຖ້າເພິ່ນມາແລ້ວກໍປຸງແຕ່ງ ກິນເຂົ້າກິນນ້ຳຮຽບຮ້ອຍເນາະ ຈະອອກເດີນທາງ. ຄລິບນີ້ບ່າວນົງກໍຊິຈົບຄລິບພຽງກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນໝົດກໍຂໍຂອບໃຈ ຂອບພະຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ກໍຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ກິນເຂົ້າກິນນ້ຳແລ້ວອອກເດີນທາງເນາະ ລໍເບິ່ງລໍຊົມວ່າທາງທີມງານຊິໄປໃສຕໍ່. ກໍຝາກຕິດຕາມໄດ້ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.